າບຸນນຳຂ້ອຍເດີ ບຸນເລັກໆ ບຸນນ້ອຍໆ ກະຄືບຸນເດີ ເຮົາໂຊກດີ ຕື່ນເຊົ້າມາເຮົາໄດ້ສ້າງນ້ຳທຳບຸນ ເຖິງຊິເປັນບຸນເລັກ ເຖິງຊິເປັນບຸນນ້ອຍ ກະຄືບຸນເດີ ສາທຸເດີ ຄົນໃດບຸນມີໂຊກດີໄດ້ເຫັນຄລິບນີ້ ພາບນີ້ ກະຍໍມືເອົາບຸນນຳຂ້ອຍເດີ ຂ້ອຍຂໍແບ່ງປັນສ່ວນບຸນກຸສົນທີ່ຂ້ອຍສ້າງມື້ນີ້ ໃຫ້ພໍ່ແມ່ພີ່ນ້ອງທຸກຄົນທີ່ເຫັນຄລິບນີ້ ພາບນີ້ ໃນມື້ນີ້ເດີ ສາທຸເດີ ສາທຸເດີ ຜູ້ຂ້າສ້າງນ້ຳທຳບຸນໃສ່ບາດມື້ນີ້ ຂໍໃຫ້ສິ່ງສັກສິດທັງຫຼາຍ ເທບພະເຈົ້າທຸກອາທຸກອົງ ຈົ່ງຮອມຮັບສ່ວນບຸນສ່ວນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳ ຮວມທຸກຄົນທີ່ເຫັນຄລິບນີ້ ພາບນີ້ ໃນມື້ນີ້ ຂໍໃຫ້ຈົ່ງຮອມຮັບເອົາບຸນກຸສົນທີ່ສ້າງຮ່ວມກັນນີ້ໄວ້ ຂໍໃຫ້ເປັນຜົນບຸນຜົນທານ ຂໍໃຫ້ຊີວິດຜູ້ຂ້າ ແລະ ທຸກຄົນທີ່ເຫັນຄລິບນີ້ ພາບນີ້ ແລະ ລູກເຕົ້າຜູ້ຂ້າ ຄອບຄົວຜູ້ຂ້າ ຄົນທີ່ຜູ້ຂ້າຮັກທຸກຄົນ ແລະ ພໍ່ແມ່ພີ່ນ້ອງທຸກຄົນທີ່ໄດ້ຍໍມື ແລະ ສ້າງນ້ຳທຳບຸນນຳຜູ້ຂ້າໃນມື້ນີ້ວັນນີ້ເດີ ສາທຸເດີ ແຕ່ນີ້ຕໍ່ໄປ ຂໍໃຫ້ທຸກຄົນທີ່ເຫັນຄລິບນີ້ ພາບນີ້ ລວມທັງຕົວຜູ້ຂ້າ ແລະ ຄອບຄົວລູກເຕົ້າຜູ້ຂ້າ ຄົນທີ່ຜູ້ຂ້າຮັກ ພົບພໍ້ແຕ່ສິ່ງດີໆເດີ ສາທຸເດີ ຜູ້ຂ້າຢາດນ້ຳ ຂໍໃຫ້ດັງລົງດິນ ຂໍໃຫ້ອົມພົມອິນແມ່ທໍລະນີເປັນເຈົ້າ ທ້າວເວດສຸວັນໂນ ຈົ່ງເປັນສັກຂີພິຍານ ຜູ້ຂ້າສ້າງນ້ຳທຳບຸນ ຮວມທຸກຄົນທີ່ເຫັນຄລິບນີ້ ພາບນີ້ ຂໍສ່ວນບຸນນີ້ ຈົ່ງຮອດຈົ່ງເຖິງອີ່ພໍ່ອີ່ແມ່ ປູ່ຍ່າຕາຍາຍ ພໍ່ເຖົ້າແມ່ເຖົ້າ ຍາຕິກາວົງສາ ບຸດຕີບຸດຕາ ສາມີພັນລະຍາ ເພື່ອນມິດສະຫາຍ ຜູ້ມີພະຄຸນຂອງຜູ້ຂ້າ ຄຸນຄູບາອາຈານ ເທບພະເຈົ້າທຸກອາທຸກອົງ 16 ຊັ້ນຟ້າ 15 ຊັ້ນດິນ ສັບພະສັດທັງນ້ອຍທັງໃຫຍ່ ເຈົ້າກຳນາຍເວນ ຈົ່ງຮອມຮັບເອົາສ່ວນບຸນສ່ວນກຸສົນທີ່ຜູ້ຂ້າສ້າງ ຮວມທຸກຄົນທີ່ເຫັນຄລິບນີ້ ພາບນີ້ ໃນມື້ນີ້ວັນນີ້ ຂໍໃຫ້ຮອມຮັບເອົາສ່ວນບຸນສ່ວນກຸສົນແຕ່ນີ້ຕໍ່ໄປ ຂໍໃຫ້ຜູ້ຂ້າ ແລະ ລູກຜູ້ຂ້າ ຄົນທີ່ຜູ້ຂ້າຮັກ ແລະ ພໍ່ແມ່ພີ່ນ້ອງທຸກຄົນ ໄດ້ພົບພໍ້ແຕ່ສິ່ງດີໆ